ສະບາຍດີທຸກຄົນ ສະບາຍດີ. ແມ່ນຫຍັງອັນນີ້ ເຮືອໂຍມ ທຳດ້ວຍໂຍມ. ຄັກອີ່ຫຼີ. ໂອ້ ສວນຄົວ. ດຽວພາທຸກຄົນມາເບິ່ງທຳມະຊາດ ເຊ ເຊ ເຊ. ປ້າ ສວນເຂົາເຈົ້າທຸກຄົນ ພຸ້ນ ດອກຜັກກາດ ຜັກກາດຊອກ ຜັກກາດຊອມ. ໂອ້ ຈັ່ງມາເຫັນຄວາມອຸດົມສົມບູນຢູ່ແຖວນີ້ ຫ້ວຍພຸ້ນນະ. ເຂົາເຈົ້າປູກຜັກທຸກຄົນເອີຍ. ສະບາຍດີໜູ ທຳອະໄລ? ຜິງແດດບໍ່? ໜາວບໍ່? ໜາວ. ເມື່ອກີ້ນີ້ຍ່າງຂຶ້ນມາຮອດໃສວະ? ເມື່ອກີ້ນີ້ຍ່າງຂຶ້ນມາເມືອງຢານນີ້ ຮອດໃສວະ? ຂ້ອຍຍ່າງມາຫັ້ນ ຂ້ອຍຮອດໃສໜໍ? ຮອດຫັ້ນໜໍ. ເຊຫຍັງອັນນີ້? ຮະ ມານາງຖາມນີ້ ເຂົາເອີ້ນເຊຫຍັງອັນນີ້? ຮະ? ນ້ຳເຊ ເຊ ເຊລະນອງບໍ່? ເຊໃຫຍ່. ເອົ້າ ບໍ່ແມ່ນເຊລະນອງບໍ່? ຫຼືວ່າເຂົາເຈົ້າເອີ້ນອີກຊື່ຫຍັງນະ? ຮະ? ບໍ່ແມ່ນບໍ່ເຊລະນອງ? ເຊໃຫຍ່ຊື່ມັນນະ ເຊໃຫຍ່ໄຫຼມາແຕ່ຫວຽດນາມບໍ່ນີ້? ເອົາແລ້ວ ມາຖາມຜູ້ໃຫຍ່ເພິ່ນກ່ອນ. ບັນຍາກາດ ຈະມີເຮືອສິນຄ້າພີ່ນ້ອງ ສອງ ສີ່ ຫ້າ. ບັນຍາກາດ ຜັກກາດຊະງາມເນາະ ຜັກກາດຕົດນີ້ ຜັກກາດຕົດ ຜັກກາດຫີນ. ມີເຈົ້າຂອງບໍ່ຜັກນີ້? ມີ. ຄັນມີນີ້ຂໍຊື້ນຳເຂົາເຈົ້າ ເຂົາເຈົ້າໄປໃສລະ? ມາແລ້ວ ເປັນຫຍັງນໍບັນຊວນ? ສະບາຍດີ. ອັນນີ້ຖາມແດ່ ອັນເຂົາເອີ້ນເຊຫຍັງອັນນີ້ ວ້າວ? ຮະ? ບໍ່ແມ່ນບໍ່ເຊລະນອງ? ຮະ? ແມ່ນ ບໍ່ຈັກ. ເຂົາເອີ້ນເຊຫຍັງແມ່ໃຫຍ່? ຮະ? ເອົາແລ້ວ ບໍ່ຮູ້ຄວາມລາວບໍ່? ອັນນີ້ເຂົາເອີ້ນເຊຫຍັງ? ເຊໂປນ. ເຊໂປນ. ອ້າວ ແມ່ນຊະບໍ່ເຊໂປນ? ເຊໂປນນະ ເຊໂປນນະ. ແມ່ນ ເຊຫວຽດນາມ. ມັນຊິໄຫຼລົງສູ່ອັນເຊລະນອງເນາະ. ໂອ້ ເອີ້ນເຊລະນອງຊະຊະ. ບັນຊວນ ສະບາຍດີ. ເວົ້າລາວກໍໄດ້ຢູ່ເນາະ. ໂອ້ຍ ບ້ານຊາຍແດນເຮົາກໍບ້ານລາວນີ້ລະຫວາ. ອ່ອງຫຍັງຜູ້ສາວ? ຮະ? ຊັກເສື້ອຜ້າບໍ່? ໂອ້ຍ ອອກຊ່ອງຢູທູບເດີເຈົ້າບາດນີ້. ບໍ່ໄດ້ເຄີຍເຫັນຈັກເທື່ອ ເລີຍລົງມາແວະເບິ່ງຫັ້ນນະ. ເພາະວ່າເຮົາມາວຽກຢູ່ຊາຍແດນກໍມາຕະຫຼອດ ແຕ່ວ່າຖ່າຍເອົາໃບອັນນີ້ ໃບເພາະວ່າດອກມັນງາມແທ້. ໂທລະສັບຂ້ອຍບໍ່ຢາກເຫັນຮຸ່ງປານໃດນະ ໂທລະສັບຂ້ອຍແຕກ. ຜັກກາດງາມອີ່ຫຼີ. ບໍ່ເຫັນ ມັນອັນນັ້ນ ແສງມັນບໍ່ໄດ້. ນີ້ເຫັນຊ້ຳ. ມັນນັ້ນແຕກ ມັນຕົກແຕກ. ປີໜ່ວຍພີ່ຖ່າຍ ເຮົາບໍ່ໄດ້ເອົາມາຖ່າຍ. ໂອ້ ນ້ຳຕົວມັນໄຫຼມາແຕ່ອັນຫຍັງວະ ບ້ານຫຍັງເກາະ ນ້ຳຫ້ວຍມັນໄຫຼມາຢູ່ໝ່ອງອັນນີ້ ບ້ານອັນນີ້ນະ ໝ່ອງອັນນີ້ນະ ບ້ານຫຍັງເກາະ ບ້ານແດນສະຫວັນ ໝ່ອງເຫັນພະນີ້. ນ້ຳໃສອີ່ຫຼີ. ໜາວບໍ່? ເບິ່ງ ແມ່ນຫັນຫົດບໍ່ລະບໍ່? ໂອ້ຍ ເບິ່ງ ຫົດບໍ່ແລະ. ໂອ້ຍ ສະແດງໜັງເລີຍເຮີ້ຍ ສະແດງໜັງເອັກແຫຼະ. ຜູ້ສາວຢູ່ໃຜໄດ້ເດ້ ຜູ້ສາວເຂົາຊິເຫັນເດ້. ໂອ້ຍ ພັດເຈົ້າເປັນບ່າວ ໂອ້ຍ ຂ້ອຍເຫັນແຕ່ຍັງນ້ອຍຂອງເຈົ້າໂທນີ້. ເອີຍ ແມ່ນຫຍັງຫຳ ມັນນະ ກະສອບຫຍັງອັນນັ້ນນະ? ເບົາ ມາເອົາມັນ ມັນ ເຂົາເຈົ້າຊິແກ່ໄປເມືອງຫວຽດບໍ່? ແມ່ນ. ໂອ້ ມັນຕົ້ນນະ. ມັນທີ່ເຂົາເຈົ້າອັນຕາກແຫ້ງ ຕາກແຫ້ງຮຽບຮ້ອຍ. ມັນພວກນີ້ມັນ ໄປລວກກັນໄປນະ. ມັນຕົ້ນເນາະ ມັນຕົ້ນ. ເຈົ້າເວົ້າພາສາຜູ້ໄທບໍ່ ຫຼືເວົ້າພາສາຜູ້ລາວ? ສາລາວ ສາລາວ ສາລາວເທິງ. ໂອ້ຍ ຢ່າແກ້ງກັນ ດຽວ ໂອ້ຍ ຢ່າແກ້ງກັນ. ສາລາວເທິງ. ບັນຊວນນະ ສະບາຍດີ. ໂອ້ ດີ ຍັງເວົ້າໄດ້ພາສາຫຼາຍ. ພາສາຈີນກໍໄດ້ເດ້ ເຮົາແປ ຮະ? ພາສາຈີນ ພາສາຈີນ ພາສາຫວຽດກໍໄດ້ບໍ່? ຊິນຈາວ ພາສາຫວຽດ. ໄປ ຂຶ້ນໄປ. ໂອເຄເດີ. ໂອ້ ສະໜຸກສະໜານເດີ ບໍ່ໄດ້ມີຫຍັງ ມາແຕ່ໂຕ ມາວຽກ. ຂ້ອຍບໍ່ແມ່ນສາຍຢູທູບດອກ ສາຍຢູທູບບໍ່ທັນລະດັງ. ໂອເຄເດີ ຂອບໃຈຫຼາຍໆທີ່ມາສ້າງສັນບັນຍາກາດເຮຮາ. ໄປ. ໃຜອັນນີ້ລູກໃພ້ບໍ່ນີ້ ສອງຄົນນີ້ ໃຜຊິເປັນລູກໃພ້? ຮະ? ຂ້ອຍມີລູກຊາຍຢູ່ໃດ ລູກຊາຍຮຽນຢູ່ ມ.4 ຈົບອັນໃດ? ຮຽນຢູ່ ມ.4 ເປັນຜູ້ບ່າວແລ້ວ. ຈົບອັນໃດ? ຫຶ? ຂ້ອຍບໍ່? ຂ້ອຍມາແຕ່ເມືອງໄຊພູທອງ. ເຄີຍໄປບໍ່? ໂອ້ ຂ້ອຍຢູ່ແມ່ນ້ຳໃຫຍ່ ຂ້ອຍຢູ່ຕິດແມ່ນ້ຳໃຫຍ່ພຸ້ນ ແມ່ນ້ຳໂຂງພຸ້ນ. ດອກຜັກກາດມາງາມແທ້ພີ່ນ້ອງ. ລົງໄປຖ່າຍດອກຜັກກາດຈັກໜ້ອຍກ່ອນເດີ. ໂອ້ ເຂົາເຈົ້າຖິ້ມຂີ້ເຫຍື້ອບໍ່ໂສພາປານໃດເນາະ. ງາມແຮງແລງທຸກຄົນເອີຍ ພວກນີ້ດອກຜັກກາດ. ໂອ້ໂຫ ແບບນີ້ຕ້ອງເກັບໄປເຮັດນ້ຳຟັກ. ສະອອນດອກຜັກກາດປານ ບໍ່ໄດ້ສະອອນຍາມໃດບາດນີ້ພຸ້ນເນາະ. ໄປໆ ຂຶ້ນໄປ. ພາກັນແນ່ບໍ່ໃສ່ຮອດເກີບບໍ່ນີ້? ດຽວຢຽບແກ້ວ ຢ້ານແກ້ວແຕກ. ກໍຊິປະມານນີ້ທຸກຄົນເອີຍ ເຮົາກໍຊິເກັບພາບບັນຍາກາດມາຝາກສ່ຳນີ້ກ່ອນ. ວ້າຍ ເງິນຫຼາຍແທ້ທ້າວນີ້. ເງິນຂາຍມັນບໍ່? ຮະ? ເຮັດສວນບໍ່? ເອີ ນີ້ ຜູ້ນີ້ເບີ 10 ນີ້ ເຫັນເງິນລະ 20 ພັນ ພຸ້ນ ເງິນ 20,000 ພຸ້ນ. ໂອເຄທຸກຄົນ ໄປ ໄປ ຂຶ້ນໄປ. ອັນນີ້ເຂົາຈະເອີ້ນບ້ານຫຍັງ ອັນນີ້ ໝູ່ບ້ານເຮົານີ້? ອາໂລນ. ບ້ານອາໂລນ. ບໍ່ແມ່ນບ້ານອາຫຼົວບໍ? ບ້ານອາໂລນ. ບ້ານອາໂລນ. ໂອ້ ອັນນັ້ນບ້ານແດນສະຫວັນເນາະ. ຕິດແມ່ນ້ຳຂອງ ເອີຍ ບໍ່ແມ່ນ ຕິດແມ່ນ້ຳເຊ ເຮືອໂຍມພີ່ນ້ອງ. ເມື່ອຍເດ້ ເມື່ອຍ ເມື່ອຍ ເມື່ອຍ. ຈັບກ້ອງໃຫ້ເປັນບໍ່? ໃຫ້ໄປຈັບເປັນ ໃຫ້ຈັບ. ເຈົ້າຕາກເສື້ອຜ້າ. ໂອ້ ຄັກບັນຍາກາດນີ້ພີ່ນ້ອງ ຈະຄືກັນກັບແມ່ນ້ຳຂອງ ບ້ານແມ່ນ້ຳໃຫຍ່ນະ. ເຂົາເຈົ້າກໍຢູ່ບ້ານເຮືອນ ເຂົາເຈົ້າກໍຕັ້ງຢູ່ແຄມເຊເນາະ ຕັ້ງຢູ່ແຄມເຊ ບັນຍາກາດດີໆ. ພັດຍາມຝົນນີ້ນ້ຳຂຶ້ນສູງບໍ່ຫຳ? ຍາມຝົນນ້ຳຫຼາຍບໍ່? ຍາມຝົນນ້ຳຫຼາຍເນາະ. ໂອ້ຍ ໃສ ຄົນໃດຊິເປັນລູກໃພ້ນີ້? ຜູ້ເສື້ອແດງນະບໍ່? ຮຽນຢູ່ ມ.ໃດ ຜູ້ເສື້ອແດງນະ? ມ.2 ມ.2 ໂອ້ ມ.2 ລູກຊາຍຂ້ອຍໄປຢູ່ ມ.4 ບາດຊິທັນກັນບໍ່ນໍ? ໃຜຊິໄດ້ເປັນລູກໃພ້ບາດນີ້? ນີ້ໆ ຫຼານໃພ້ທ່ານແລ້ວພຸ້ນນະ. ເມື່ອຍເດ້. ເອີ ບ້ານຫຍັງເກາະ ຊື່ບ້ານນະ? ບ້ານອາໂລນ. ບ້ານອາໂລນ. ໂອ້ ມັນເຮືອໂຍມພີ່ນ້ອງເອີຍ. ເຂົາເຈົ້າມີເຮືອໂຍມ ເພາະວ່າບ້ານແຄມຫ້ວຍກໍຊິມີເຮືອມີແພ ຄືດຽວກັບບ້ານເຮົາແຖວແມ່ນ້ຳຂອງຫັ້ນ ມັນເປັນເຮືອໂຍມ. ເອີ ຄັກອີ່ຫຼີ. ຮະ? ຜູ້ບ່າວບໍ່ນະ? ຜູ້ບ່າວເຮີມບໍ່ນະ? ເອີ ນະ ເຮືອນເຂົາເຈົ້າ. ໂອ້ ເຮືອນຊົງໂບລານຍັງເກັບອະນຸລັກໄວ້ຢູ່ ງາມໆ. ງາມບໍ່ເຮືອນນີ້? ງາມແຫຼະ ຂ້ອຍຢາກໄດ້ແບບນີ້ແຫຼະ ມັນເປັນທຳມະຊາດດີ. ຫັ້ນນະ ຂໍອະນຸຍາດຖ່າຍເດີ ເຈົ້າຂອງບ້ານໄປໃສເບິດລະ? ຢູ່ພີ້ບໍ່ໄດ້ເຮັດບຸນນັ້ນນະບໍ່? ບຸນເປີດປະຕູເລົ້າບໍ່? ບຸນອອກໃໝ່ເດືອນ 3 ຫັ້ນເດ້ ເດືອນໃໝ່ອອກ 3 ຄ່ຳ. ແລ້ວລົດໃຜນະ? ລົດໃຜຈອດນະ? ລົດຂ້ອຍນີ້ແຫຼະ. ຖ່າຍເອົາບ້ານເຮືອນງາມອີກກ່ອນເດີ. ຂໍອະນຸຍາດຖ່າຍນີ້ເດີ ທ່ານແມ່ເອີຍ. ບໍ່ເຄີຍມາແວະຈັກເທື່ອ. ຈະມາຖາມນ້ອງໆເຂົາວ່າບ້ານຫຍັງ ວ່າບ້ານຫຍັງເກາະ ລືມຊື່ບ້ານນະ. ອາໂລນ. ບ້ານອາໂລນ. ໂອ້ ມາຊາຍແດນ. ຮະ? ໂອ້ຍ ມາວຽກກໍເລີຍວ່າຂີ່ລົດລົງມາເລາະເບິ່ງກ່ອນນະ. ນີ້ແຫຼະ ເຮືອນຊົງແບບເພິ່ນຍັງຮັກສາໄວ້ ເຮືອນດັ້ງເດີມນີ້ ຫາດູຍາກເດ້ທຸກຄົນເດ້. ຫາດູຍາກມາກເດີນີ້. ແຕ່ກໍມີບ້ານທັນສະໄໝຄືກັນ ແຕ່ວ່າເຮືອນຫຼັງແບບໂບລານເພິ່ນກໍຍັງຮັກສາໄວ້ຢູ່. ໂອເຄທຸກຄົນ ໂອເຄ ດຽວເຮົາກໍຊິຂໍຈົບຄລິບລົງພຽງເທົ່ານີ້ກ່ອນ. ປະມານນີ້. ຍິ້ມບາຍບາຍເດີ ບາຍບາຍກ້ອງມາ ບາຍບາຍ. ໂອເຄກໍເດີທຸກຄົນເດີ ດຽວເຮົາຊິເດີນທາງກັບແລ້ວບາດນີ້. ເອີ ຈັບເດັກນ້ອຍຂຶ້ນລົດແທ້ບາດນີ້. ຫັ້ນແຫຼະ ກໍມີຊົງເຮືອນແບບທັນສະໄໝທີ່ເຂົາເຈົ້າສ້າງກັນ ເຮືອນຫຼັງແບບດັ້ງເດີມ ເພິ່ນກໍຍັງອະນຸລັກຮັກສາໄວ້ຄືເກົ່ານີ້. ເອົາ ຈົບທ້າຍດ້ວຍໂມເມັນຕົວນີ້ກໍແລ້ວກັນທຸກຄົນ. ພົບກັນໃໝ່ຄລິບໜ້າເດີ ບາຍບາຍ.